ບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍກັນເບິດກັນໃນສູ່ຄູ່ສູ່ຄົນ ບໍ່ວ່າຈະເປັນທາງຝັ່ງໄທຝັ່ງລາວ ຫຼື ຈາກຕ່າງປະເທດ ຈຶ່ງຂໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວກ້າວສູ້ຊີວິດ ພໍ່ແມ່ພີ່ນ້ອງເອີຍເນາະ. ໂດຍໃນສຳລັບວັນນີ້ກໍໄດ້ມາພົບມາພໍ້ກັບບ່າວກ້າວຕອນໃນເວລາແລງໆ ພໍ່ແມ່ພີ່ນ້ອງເອີຍ. ພົບພໍ້ກັບບ່າວກ້າວຕອນຫົວຄ່ຳລົງແລງ ພໍ່ແມ່ພີ່ນ້ອງເນາະ. ກະທາງ FC ເພິ່ນຫຼາຍໆທ່ານເພິ່ນຄອມເມັນມາຫາທາງບ່າວກ້າວກັບພີ່ນ້ອງເນາະ ເພິ່ນວ່າບ່າວກ້າວໄປຖ່າຍນ້ອງໄອເດຍໃຫ້ເບິ່ງແດ່ ເພິ່ນວ່າພີ່ນ້ອງເນາະ. ຫຼາຍໆທ່ານຢູ່ພີ່ນ້ອງເອີຍ ເພິ່ນວ່າຄິດຮອດທາງນ້ອງໄອເດຍ ບໍ່ເຫັນນ້ອງໄອເດຍມາດົນແລ້ວ ພໍ່ແມ່ພີ່ນ້ອງເອີຍ. ກະບໍ່ໄດ້ພົບພໍ້ກັບຊ່ອງບ່າວກ້າວກໍມາດົນແລ້ວພີ່ນ້ອງເນາະ. ກ່ອນອື່ນກ່ອນໄກຕ້ອງຂໍກາບຂໍໂທດ ແລະ ຂໍອະໄພນຳຫຼາຍໆເດີພີ່ນ້ອງເອີຍ. ເພາະວ່າທາງບ່າວກ້າວບໍ່ໄດ້ລົງຄລິບພີ່ນ້ອງເນາະ ກະໂທລະສັບບ່າວກ້າວກະເພພີ່ນ້ອງເອີຍ ກະບ່າວກ້າວກະບໍ່ເລີຍ ບໍ່ມີເງິນທີ່ຊິສ້ອມແປງໂທລະສັບຕົວເອງພີ່ນ້ອງເອີຍ. ກໍເລີຍທາງບ່າວກ້າວກໍໄປເຮັດການເຮັດງານ ທັງເຮັດງານກໍ່ສ້າງນັ້ນແຫຼະພີ່ນ້ອງເອີຍ ກໍໄດ້ມີເງິນມີທອງ ແລ້ວກໍເລີຍມາໄປສ້ອມແປງໂທລະສັບພີ່ນ້ອງເອີຍ. ກໍຈັກຊິລົງໄດ້ສ່ຳໃດພໍ່ແມ່ພີ່ນ້ອງເນາະ ອັນນີ້ກໍໄດ້ພໍທຸເລົາໄປຊື່ພີ່ນ້ອງເອີຍ. ໂທລະສັບບ່າວກ້າວກໍຊ່ວງນີ້ກໍມັນມີບັນຫາ ກໍມັນເພຫັ້ນແຫຼະພີ່ນ້ອງ ຄືວ່າມັນເພແຫຼະ ໄປສ້ອມແປງກໍຄືບາດໄດ້ບາດບໍ່ໄດ້ ບາດລົງຄລິບກັບພີ່ນ້ອງເອີຍ. ໂອເຄ ພໍ່ແມ່ພີ່ນ້ອງ ຄົງຊິບໍ່ຫຼາຍຢາຍກັນຫ້າງ ພໍ່ແມ່ພີ່ນ້ອງເນາະ ເພື່ອບໍ່ເປັນການເສຍເວລາກັນ ພໍ່ແມ່ພີ່ນ້ອງເອີຍ. ໄປທັກທາຍສະບາຍດີທາງນ້ອງໄອເດຍກັນເລີຍພີ່ນ້ອງ ໄປກັນເລີຍ. ແລະ ທາງນ້ອງໄອເດຍເພິ່ນກະຈັກມາເທົ່າໃດ ມາແຕ່ໂຮງຮຽນບໍ່ ຫຼືວ່າມາ ມາຫາກໍມາພໍ້ເພິ່ນຢູ່ທາງຢູ່ໃນເຮືອນພີ່ນ້ອງເອີຍ. ເຮືອນຊານເພິ່ນກໍຍັງຄືເກົ່າຄືເດີມພີ່ນ້ອງເອີຍ. ແຕ່ວ່າສີຢາກຈາງໆລົງແລ້ວພີ່ນ້ອງເອີຍ ວ່າຖືກແດດພີ່ນ້ອງເນາະ ຖືກແດດກໍເລີຍສີຢາກຈາງໆລົງແລ້ວພີ່ນ້ອງເອີຍ. ທາງເຮືອນ ດ້ານເຮືອນນ້ອງໄອເດຍກໍໄດ້ ເບິ່ງ ດຽວຊິພາເບິ່ງຮອບໆກ່ອນພີ່ນ້ອງເອີຍ. ເພາະວ່າທາງເຮືອນນ້ອງໄອເດຍກັບພີ່ນ້ອງບໍ່ໄດ້ເຫັນມາຫຼາຍແລ້ວພີ່ນ້ອງ ທຸກຊອກທຸກມຸມພີ່ນ້ອງເນາະ ວ່າຊິເປັນຈັ່ງໃດ ວ່າຮົກຫຼືແປນກໍຍັງຄືເກົ່າຄືເດີມແຫຼະພີ່ນ້ອງເອີຍ. ຫ້ອງນ້ຳສີຊົມພູ ເພິ່ນກໍສີຊົມພູກໍເລີ່ມສີຈາງ ຊິເປັນສີແດງແລ້ວບໍ່? ໂອ້ຍ ພີ່ນ້ອງເອີຍ ຖືກແດດກໍເລີຍສີກໍເລີຍຕາຍລົງໄປພີ່ນ້ອງເອີຍ. ນັ່ງກັນຢູ່ດີໆ ບາດນີ້. ໂດຍ ສະບາຍດີ ສະບາຍດີປ້າລຸງ. ໂດຍ ໂດຍ ທັງລູກບ່າວກ້າວ ແລະ ລູກຊາຍ ແລ້ວກໍລູກສາວ ແລ້ວກໍຫຼານສາວ ພີ່ນ້ອງເອີຍເນາະ ຫຼານສາວສອງສາວ ພີ່ນ້ອງເອີຍ. ທັງລູກສາວແກ້ມ ຫຼືວ່າລູກແມ່ນ້ອງພອຍ ແລະ ຫຼືວ່ານ້ອງພອຍ ແລະ ນີ້ກໍໄດ້ພີ່ນ້ອງເອີຍ. ທາງບ່າວກ້າວກໍເວົ້າໄປສະຫຼັບໄປສະຫຼັບມາພີ່ນ້ອງເອີຍ. ນັ່ງຈັບເຈຍລູກ ນັ່ງຈັບເຈຍ. ເປັນຈັ່ງໃດນ້ອງໄອເດຍ ຢູ່ດີມີແຮງຢູ່ບໍ່? ໂດຍ ເປັນໄດ້ຄືວ່າຈ່ອຍໆ ໜ້າເຫຼືອງໆນີ້ນະ? ບໍ່ໄດ້ກິນເຂົ້າ ເຂົ້າເບິດ. ເຂົ້າເບິດບໍ່? ເຂົ້າເບິດພີ່ນ້ອງເອີຍ. ແລ້ວກໍໄປຂໍນຳແມ່ເຖົ້ານ້າສາວ. ໂອ້ ຂໍທາງແມ່ນ້າສາວບໍ່? ໂດຍ. ພີ່ນ້ອງ ກໍເຂົ້າ ບ່າວກ້າວກໍຊ່ວງນີ້ກໍເຂົ້າເບິດຄືກັນພີ່ນ້ອງ ບ່າວກ້າວກໍຊື້ກິນຄືກັນໄດ໋ພີ່ນ້ອງ. ບ່າວກ້າວກໍບໍ່ມີເຂົ້າທີ່ຈະແບ່ງປັນຫຼານພີ່ນ້ອງ. ຈັກເຮັດຈັ່ງໃດພີ່ນ້ອງເນາະ ຫຼືວ່າມີ FC ຫຼາຍໆທ່ານເນາະ ຖ້າວ່າຢາກຊື້ເຂົ້າທາງດ້ານນ້ອງ ຈະຕິດຕໍ່ມາທາງບ່າວກ້າວໄດ້ພີ່ນ້ອງ ທາງບ່າວກ້າວຊິໄດ້ຊື້ເຂົ້າໃຫ້ນ້ອງເພິ່ນພີ່ນ້ອງເນາະ. ໄດ້ໄປໂຮງຮ່ຳໂຮງຮຽນໄປຄືເກົ່າບໍ່ນ້ອງໄອເດຍ? ໄປຄູ່ມື້. ໄປຄູ່ມື້ບໍ່? ໄປກະຮຽນແຕ່ຕອນເຊົ້າ ຕອນແລງນະບໍ່ໄດ້ຮຽນ ຊ້ອມເຕັ້ນຕອນແລງ. ອໍ ຮອດບຸນພະເວດແລ້ວ. ໂດຍ ໃກ້ຊິຮອດບຸນພະເວດ ເຈົ້າກໍເລີຍຊ້ອມເຕັ້ນ. ໂດຍ. ຮຽນແຕ່ຕອນເຊົ້າ ຕອນແລງບໍ່ໄດ້ຮຽນ. ໂດຍ ແລ້ວກໍບໍ່ໄດ້ອອກຄລິບມາແຕ່ດົນແລ້ວພີ່ນ້ອງເນາະ ກໍຄິດຮອດພີ່ນ້ອງ FC ກັນຫຼາຍໆທ່ານຢູ່ດອກພີ່ນ້ອງເອີຍ ເພາະວ່າທາງດ້ານບ່າວກ້າວກໍໂທລະສັບເພິ່ນກໍເພໄປພີ່ນ້ອງເອີຍ ຈັກເຮັດຈັ່ງໃດ ລະກຸກລະກົວເຂົ້າກັນພີ່ນ້ອງ. ນັ່ງຢູ່ເຈືອລູກ ນັ່ງຢູ່ເຈືອ ຢ່າດື້ ດຽວປ້າລຸງເພິ່ນຊິບໍ່ຝາກຂະໜົມໃຫ້ກິນໄດ໋ນີ້ນະ. ເດັກນ້ອຍກໍດື້ໄປນຳແດ່ພີ່ນ້ອງເອີຍ. ເປັນໃດຕອນແລງກິນເຂົ້າກິນນ້ຳແລ້ວບໍ່ນີ້ນະ? ຕອນແລງກິນແລ້ວກິນເຈັບກ່ອນ ເລືອກລຸງຊື້ຈົ່ງໄວ້ໃຫ້. ອໍ ເຊົ້າພຸ້ນ. ໂດຍ ຕົ້ມກ້ອນເລືອດ. ໂດຍ. ອໍ ຊື້ນຳລົດ. ໂດຍ ຊື້ລົດເພິ່ນມາຂາຍຫັ້ນບໍ່? ໂດຍ. ເປັນຈັ່ງໃດເຮືອນຊານຫຼານແປ້ນ ອັນແປນຄືເກົ່າຢູ່ບໍ່ນ້ອງໄອເດຍ? ແປນ. ແພງຄືເກົ່າເນາະ. ໂດຍ ຖູຊື່ ບໍ່ມີແນວຖູພື້ນບໍ່? ໂດຍ ເລື່ອງກວດນະກວດຢູ່. ໂດຍ ເລື່ອງກວດກວດຢູ່ເພິ່ນວ່າພີ່ນ້ອງ ແຕ່ວ່າບໍ່ມີແນວຖູຫັ້ນນະພີ່ນ້ອງ ກໍເລີຍຢາກເປັນຄາບນຳແດ່ແຫຼະ. ເປັນຄາບກໍຄາບບໍ່ແຮງດອກນີ້ແຫຼະ ຄັນບໍ່ຈ້ອງໃສ່ເລີຍກໍບໍ່ເຫັນນີ້ແຫຼະ. ຄືວ່າຍັງງາມຢູ່ຄືເກົ່າ ເຮືອນນ້ອງໄອເດຍກັບພີ່ນ້ອງ ເພິ່ນໝັ່ນປັດໝັ່ນກວາດຢູ່ໄດ໋ ແຕ່ວ່າສີນີ້ຈາງໆລົງໄດ໋ພີ່ນ້ອງ ນີ້ນະ ສີແບບແທບຈະ ເຮົາແນມເບິ່ງຄືແບບຄ້າຍສີປູນໄປເລີຍແຫຼະພີ່ນ້ອງ. ເປັນຈັ່ງໃດໂຮງຮຽນຄຸມື້ນີ້ ເພິ່ນກະສອນກະໄຄແນ່ຢູ່ບໍ່? ສອນໄຄແນ່. ໂດຍ ບາງມື້ກໍບໍ່ໄດ້ຮຽນ ຄູເຂົ້າວຽກ. ເພິ່ນເຂົ້າວຽກແລ້ວກໍບໍ່ໄດ້ຮຽນບໍ່? ໂດຍ ບາງເທື່ອກໍຮຽນມາກໍມາແຕ່ຄູຟັງ. ໂດຍ ມາແຕ່ຄູຟັງກໍສອນແຕ່ຫ້ອງ ປ.1. ໂດຍ ນ້ອງລາເທວ ນັ່ງເຈົ້າ ນ້ອງລາເທວ. ຄູເຊນມາກໍສອນແຕ່ຫ້ອງ ປ.5 ແຕ່ຄູ ຖ້າຄູມາເບິດທຸກຄົນກໍຮຽນເບິດທຸກຫ້ອງ. ໂດຍ ເຮືອນຊານຫຼັງແປດກໍເປັນແປນຄືເກົ່າພີ່ນ້ອງເອີຍ. ປະຕູໄປທາງໃດນີ້ນະ? ບໍ່ຮູ້ ໄປຫາຫຼິ້ນວ່າ. ເພິ່ນໄປຫາຫຼິ້ນບໍ່? ໂດຍ ເພິ່ນໄປຫາຫຼິ້ນທາງຂ້າງບ້ານພຸ້ນແຫຼະ ຫາຫຼິ້ນນຳໝູ່ນຳຄູ່ເພິ່ນພີ່ນ້ອງເອີຍ. ເປັນໃດ ຜັກກະຕາຍເບິດແລ້ວບໍ່ ຜັກກະນ້ອຍດຽວ? ບໍ່ມີນ້ຳຫົດ. ບໍ່ມີນ້ຳຫົດບໍ່? ເອົາ ສ້າງຈະເປັນຫຍັງ? ສ້າງຕາຍແລ້ວ. ໄດເພແລ້ວ. ໂດຍ ອ້າວ ນ້ຳບໍ່ອອກ ໄດເພ. ໂອ້ ຜັກເພິ່ນຕາຍແອດແຍດໝົດເລີຍພີ່ນ້ອງເອີຍ ພຸ້ນແຫຼະ. ແຕ່ກີ້ນະ ຮົມໃຫຍ່ມັນກຳລັງຊິເກີດ ເຫຼັ້ນກຳລັງຊິສຸກຊິໃຫຍ່. ໝາກເຫຼັ້ນກຳລັງເປັນ ມະເຂືອເທດກໍກຳລັງຊິເປັນ ເພິ່ນວ່າພີ່ນ້ອງ. ພິກກໍຕາຍໄປແລ້ວ ແຫ້ງຕາຍໄປແລ້ວ ບໍ່ມີນ້ຳພີ່ນ້ອງເອີຍ. ມະເຂືອ ບໍ່ມີນ້ຳຫົດ. ມະເຂືອກໍເລີ່ມຊິໃຫຍ່ແລ້ວ. ໂດຍ ມາປັ້ນນ້ອງທິບນ້ອງພອຍນີ້ແຫຼະ. ໂດຍ ພີ່ນ້ອງເພິ່ນວ່າ ບ່າວກ້າວຖ່າຍໃຫ້ນ້ອງໄອເດຍໃຫ້ເບິ່ງແດ່ ເພິ່ນວ່າພີ່ນ້ອງເນາະ. ກໍເພິ່ນ ທາງນັ້ນ FC ເພິ່ນ ອັນນັ້ນ ເພິ່ນຄິດຮອດພີ່ນ້ອງເອີຍ ເພິ່ນບໍ່ໄດ້ເຫັນນ້ອງໄອເດຍມາດົນແລ້ວພີ່ນ້ອງ. ກໍບໍ່ມີຊ່ອງອື່ນມາຖ່າຍພີ່ນ້ອງເອີຍ. ກໍພໍດີທາງຊ່ອງບ່າວກ້າວ ກໍພໍດີວ່າໂທລະສັບກໍມີບັນຫາ ໂທລະສັບເພພີ່ນ້ອງເນາະ. ກໍເລີຍໃຫ້ບ່າວກ້າວ ກໍເລີຍບໍ່ໄດ້ຖ່າຍຫຼານມາ ບໍ່ໄດ້ຖ່າຍຫຼານດົນພີ່ນ້ອງ ກໍເລີຍບໍ່ໄດ້ອອກຄລິບມາອີກດົນອີກພີ່ນ້ອງເອີຍ. ກ່ອນອື່ນກ່ອນໄກຕ້ອງຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ ກໍນຳພີ່ນຳນ້ອງກັນເບິດກັນສູ່ຄູ່ສູ່ຄົນພີ່ນ້ອງເນາະ ນຳ FC ກັນຫຼາຍໆທ່ານພີ່ນ້ອງເອີຍ ຕ້ອງຂໍໂທດຫຼາຍໆພີ່ນ້ອງເອີຍ. ສ້າງເຈົ້າເພເບິດເລີຍບໍ່? ໄດໃດກໍບໍ່ໄດ້ບໍ່? ໄດໃດກໍບໍ່ອອກ. ອ້າວ ໄດ ໄດ ໂດຍ ກໍຄ່ຳລົງແຮງແລ້ວນີ້ພີ່ນ້ອງເອີຍ. ປະ ຊັ້ນລະໄປເບິ່ງໄດປະນ້ອຍດຽວປະ ໄປເບິ່ງໄດກັນປະພີ່ນ້ອງປະ ບາດນີ້ນະ. ໄປເບິ່ງໄດກ່ອນບາດນີ້ພີ່ນ້ອງເອີຍ. ຢ່າຂຶ້ນໄມ້ລູກ ຢ່າຂຶ້ນໄມ້ ໄມ້ໃນຊິນີ້ຕົກ. ເພິ່ນເອົາຜ້າອັດໄວ້ໄດ໋ພີ່ນ້ອງເອີຍ. ໃສ່ໄດ້ ອ້າວ ໃສ່ໄດ້ ຍັງກົງຄົງນົງຈັ່ງຊີ້ບາດນີ້ນະ. ອາໂທ້ ພີ່ນ້ອງເອີຍ ໃສ່ໄດ້ກົງຄົງນົງຈັ່ງຊີ້ເລີຍ. ໂອ້ ເພິ່ນເອົາຂຶ້ນໄວ້ຈັ່ງຊີ້ບໍ່ນີ້ນະ? ໃສ່ເບິ່ງດູນະ ເອົາເບິ່ງດູ. ອ້າວ ໄດເພິ່ນເພຈ້ອຍພີ່ນ້ອງ ບໍ່ມີນ້ຳໃຊ້ ບັດທາງນັ້ນນ້ອງໄອເດຍກະ ຢືມ ໄປຢືມນຳຕາມເຮືອນ ຢືມນຳເຮືອນເພິ່ນໃກ້ໆນຳແດ່ບໍ່? ໂດຍ ອໍ ຄືຊິຍາກໄດ໋ພີ່ນ້ອງ ບໍ່ມີນ້ຳໃຊ້ນີ້ນະ. ໄດເພິ່ນບໍ່ນີ້ນະ? ໂດຍ ຕະກີ້ກໍໄດເພິ່ນເພງ ເພິ່ນກໍແປງເອົາ ກໍຄືເຮັດບໍ່ມີເງິນ. ບໍ່ມີນ້ຳໃຊ້ ອັດໄວ້ ອັດໄວ້ຊະບັດນີ້ນະ. ໂອ້ ທາງພໍ່ຕູ້ເພິ່ນກໍຈັກມາທາງໃດ ເພິ່ນກໍຫາກັນມາພີ່ນ້ອງເອີຍ. ສະບາຍດີເດີ. ໂດຍ. ຕູ້ເພິ່ນຫາກໍມາແຕ່ຫຼິ້ນນຳໝູ່ເພິ່ນ ພີ່ນ້ອງເອີຍ. ວ່າກໍມາຖ່າຍ ມັນກໍມາຖ່າຍລ້າໆ ພີ່ນ້ອງ ບໍ່ມີແນວມອບໃຫ້ທາງດ້ານນ້ອງໄອເດຍ ພີ່ນ້ອງເນາະ. ກໍບໍ່ມີແນວມອບໃຫ້ເພິ່ນ ແລ້ວກໍນ້ອງໄອເດຍເພິ່ນກໍບໍ່ມີເຂົ້າກິນຄືເພິ່ນວ່າແຫຼະ ພີ່ນ້ອງເອີຍ. ໄປ ໄປເລາະເບິ່ງເຮືອນເຈົ້ານະ ນ້ອງໄອເດຍ ໄປ. ໄດກາເຟລະ ພີ່ນ້ອງເອີຍ ບໍ່ມີນ້ຳໃຊ້ ລຳບາກໄດ໋ ເພິ່ນກໍໄດ້ ບໍ່ມີນ້ຳອາບ ບໍ່ມີນ້ຳໃຊ້ ມອມແມມໄປນຳແດ່ລະ ພີ່ນ້ອງເອີຍ. ໃຈລະ ທາງພໍ່ຕູ້ເພິ່ນກໍກຸ້ມໃຈຢູ່ ເພິ່ນວ່າ ພີ່ນ້ອງເອີຍ. ໂອ້ ນັ້ນໜ້ອຍດຽວ ເອົ້າ ມີສາຍໂທເຂົ້າ ພີ່ນ້ອງເອີຍ. ຕ້ອງຂໍໂທດຫຼາຍໆ ພີ່ນ້ອງ ຮັບສາຍຄົນໂທເຂົ້າກ່ອນ ພີ່ນ້ອງເອີຍ. ເມື່ອກີ້ນີ້ກໍຮັບສາຍ ມີສາຍໂທເຂົ້າເມື່ອກີ້ນີ້ກໍ ພີ່ນ້ອງເອີຍ. ເຮືອນເພິ່ນຈາງໝົດເລີຍ ພີ່ນ້ອງ ສີຖືກແດດ ຄວາມຮ້ອນ ແລ້ວກໍເລີຍຈາງໄປນຳແດ່ ພີ່ນ້ອງເອີຍ. ແຕ່ວ່າມີເງິນທາອີກ ໜ້າຈະງາມຢູ່ ພີ່ນ້ອງເອີຍ. ຄ່າໄຟແຕ່ລະເດືອນແພງຢູ່ບໍ່ ນ້ອງໄອເດຍ? ແພງຢູ່ບໍ່? ເດືອນລະຈັກພັນນີ້ນະ? ເດືອນຈັກພັນນະ? 20 ພັນ. ໂອ້ 20 ພັນກໍບໍ່ແພງປານໃດດອກ 20 ພັນ ເດືອນລະ 20 ພັນ ຖືວ່າສາຍໄຟບໍ່ເປືອງປານໃດ ພີ່ນ້ອງເອີຍ. ບໍ່ໄດ້ໄດນ້ຳ. ບໍ່ໄດ້ໄດນ້ຳກໍເລີຍໃຊ້ລ້າໆເນາະ. ນ້ຳບໍ່ໄດ້ໄດ ຕູ້ຢອກຕູ້ເຢັນເຮົາກໍບໍ່ມີ ພີ່ນ້ອງເອີຍ. ນອນກາງຄືນກໍບໍ່ໄດ້ໃຊ້ໄຟ ມອດໄຟ. ໂອ້ຍ ມີເງິນເສຍຄ່າຟືນຄ່າໄຟນຳແດ່. ໄປ ໄປນັ່ງຫຼິ້ນພຸ້ນບາດນ້ອຍໆ ດຽວໄປ. ຜູ້ເອີຍ ງານໄປ ຜູ້ເອີຍ ງົວເຮົານັ້ນ. ເພິ່ນກອງໄມ້ນະ ເຫັນແນ່ພີ່ນ້ອງ ເພິ່ນເກັບໄມ້ໄວ້ ໄວ້ເຮັດໂກງເຮັດຕູບເພິ່ນ. ເປັນຈັ່ງໃດ ທາງແມ່ເຈົ້າກໍບໍ່ໄດ້ຕິດຕໍ່ມາບໍ່ ນ້ອງໄອເດຍ? ບໍ່ມີໂທລະສັບຕິດຕໍ່. ໂດຍ ທາງພໍ່ເຈົ້າເດ ພໍ່ກໍບໍ່ໄດ້ຕິດຕໍ່ມາບໍ່? ໂດຍ. ພໍ່ກໍບໍ່ໄດ້ຕິດຕໍ່ມາຊ່ວງນີ້ເນາະ. ໂດຍ. ນ້ອງໄອເດຍກໍບໍ່ມີເງິນຊື້ຢູ່ຊື້ກິນ ບໍ່ມີເງິນຊື້ເຂົ້າຊື້ນ້ຳ ພີ່ນ້ອງເອີຍ. ເຂົ້ານ້ຳຊ້ຳປາ ບໍ່ມີເງິນເສຍຄ່າຟືນຄ່າໄຟ. ຈັກເຮັດຈັ່ງໃດລະ ບ່າວເກົ້າກັບພີ່ນ້ອງເອີຍ ບ່າວເກົ້າກໍໄປຫາເຮັດງານຢູ່. ເຊົ້ານີ້ໄປໂຮງຮຽນບໍ່ໄດ້ 6 ໂມງ. ໂດຍ ບໍ່ມີເງິນຊື້ແນວກິນບໍ່? ໂດຍ. ຊັ້ນນະ ບ່າວກັບກ່ອນເດີ ບາດນີ້ເດີ ນ້ອງໄອເດຍເດີ. ໂດຍ. ໂດຍ ສະບາຍດີ ນ້ອງໄອເດຍ. ໂດຍ ສະບາຍດີ. ໂດຍ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວເກົ້າຊິໄດ້ລາຈາກພີ່ຈາກນ້ອງໄປແລ້ວ ພົບພໍ້ກັນໃນລະຫວ່າງຄລິບໜ້າກັນຕໍ່ໄປ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍຝາກພີ່ຝາກນ້ອງ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງຈິດກຳລັງໃຈທາງບ່າວເກົ້າຄລິບຕໍ່ໆໄປແດ່ເດີ ພໍ່ແມ່ພີ່ນ້ອງ. ຖ້າວ່າທາງບ່າວເກົ້າເວົ້າຜິດພາດປະການໃດ ຕ້ອງກາບຂໍໂທດ ແລະ ຂໍອະໄພນຳພີ່ນຳນ້ອງກັນເບິດກັນສູ່ຄູ່ສູ່ຄົນ ເບິດກັນສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ທີ່ພີ່ນ້ອງເຂົ້າມາຮັບເບິ່ງຮັບຊົມແຕ່ຕົ້ນຈົນຈົບ ແລະ ບໍ່ຂ້າມໂໝດໂຄສະນາ ຂໍໃຫ້ເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ເພິ່ນລ່ຳໆລວຍໆກັນເບິດກັນສູ່ຄູ່ສູ່ຄົນ ເບິດກັນສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ຖ້າວ່າທາງບ່າວເກົ້າເວົ້າຜິດພາດປະການໃດ ຕ້ອງກາບຂໍໂທດ ແລະ ຂໍອະໄພນຳພີ່ນຳນ້ອງກັນເບິດກັນສູ່ຄູ່ສູ່ຄົນ ພີ່ນ້ອງເນາະ. ກ່ອນລາ ລ່ຳລາພາຈາກພໍ່ແມ່ພີ່ນ້ອງໄປ ສຸດທ້າຍນີ້ກະທາງບ່າວເກົ້າຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ສະບາຍດີ.